ບາຍດີທ່ານຜູ້ຊົມທີ່ເຄົາລົບ. ປັດຈຸບັນນີ້ທີມຂ່າວໂທລະພາບແຂວງບໍ່ແກ້ວ ຢູ່ທີ່ໂຮງຮຽນການເມືອງການປົກຄອງ ຖືວ່າມື້ນີ້ໄດ້ຮັບກຽດເປັນຢ່າງສູງທີ່ໄດ້ຮັບການຕອບຮັບຈາກສະຖາບັນທີ່ມີເປົ້າໝາຍສຳຄັນໃນການກໍ່ສ້າງພັກພະນັກງານ ໄດ້ໃຫ້ທີມງານຂອງພວກເຮົາມານັ່ງເສວະນາໃນຫົວຂໍ້ແນວຄິດໄກສອນ ພົມວິຫານ ແລະກະວຽກງານກໍ່ສ້າງພັກ. ຖ້າພວກເຮົາເນາະ ພະນັກງານປະຕິວັດ ເມື່ອເວລາທີ່ເຮົາຄິດຫາວຽກງານການເມືອງ ແນ່ນອນວ່າຕ້ອງຄິດຫາບັນດາຜູ້ນຳ ທ່ານຜູ້ນຳຫຼາຍໆທ່ານ, ແຕ່ໜຶ່ງໃນນັ້ນທີ່ພວກເຮົາຂາດບໍ່ໄດ້ເລີຍກໍຄືປະທານໄກສອນ ພົມວິຫານ. ສະນັ້ນ ຂ້າພະເຈົ້າຈຶ່ງຖືໂອກາດນີ້ໄດ້ສະເໜີມາທາງໂຮງຮຽນການເມືອງການປົກຄອງ ເພື່ອຈະໄດ້ແລກປ່ຽນແນວຄິດທັດສະນະໃນການຮຽນຮູ້ ແລະກະເພື່ອຈະເອົາໄປໝູນໃຊ້ໃນວຽກງານຕົວຈິງຂອງຂົງເຂດຕົນ, ເພາະວ່າສະຖາບັນແຫ່ງນີ້ເປັນສະຖາບັນພື້ນຖານໃນການສ້າງຜູ້ສືບທອດ ໃຫ້ເປັນຜູ້ສືບທອດທີ່ມີບຸກຄະລິກກະພາບ ແລະກະທາງດ້ານແນວຄວາມຄິດຕໍ່ການນຳພາຕ່າງໆ ໃຫ້ສົມກັບວ່າເປັນລູກຫຼານຂອງ